ສະບາຍດີ. ພໍດີວ່າມື້ນີ້ຊິຍ້າຍຫ້ອງເນາະ. ທີ່ຈິງບໍ່ແມ່ນມື້ນີ້ດອກເນາະ, ຊິເປັນອີກສອງສາມມື້ຍ້າຍຫ້ອງ, ກໍເລີຍວ່າມື້ນີ້ແລ້ວວຽກແລ້ວງານ ແລ້ວກໍເລີຍວ່າມາອັດຄລິບຫຼິ້ນ ຫຼິ້ນໆເນາະ. ກະເທີນວ່າຊິໄດ້ຍ້າຍຫ້ອງ ແລ້ວກະຊິຖ່າຍຫ້ອງນີ້ເປັນເທື່ອສຸດທ້າຍແລ້ວ. ທີ່ຈິງຢູ່ນີ້ເຂົາເຈົ້າໃຫ້ຢູ່ປະມານ 1 ປີເນາະ, ແຕ່ວ່າມັນໄກຈາກຫ້ອງແລັບທີ່ວ່າຂ້ອຍຢູ່ເນາະ, ກໍເລີຍວ່າຊິຍ້າຍໄປຢູ່ບ່ອນໃໝ່, ເຊິ່ງວ່າບ່ອນນັ້ນມັນໄກໆແດ່ເນາະ. ຢູ່ນີ້ມັນໄກປະມານ 10 ກວ່າກິໂລແມັດນີ້ແຫຼະເນາະ, ຕ້ອງໄດ້ຂີ່ລົດເມໄປ, ກະຖ້າລົດເມກະດົນອີກ, ກໍເລີຍວ່າດຽວຂໍຍ້າຍກ່ອນ. ກະຢູ່ນີ້ໄດ້ປະມານ 3 ເດືອນເຕັມ. ສ່ວນທີ່ໄປຢູ່ບ່ອນໃໝ່ແມ່ນມັນຄ່ອນຂ້າງແພງໜ້ອຍໜຶ່ງ, ແຕ່ວ່າຢູ່ທາງໃນມັນມີຄົບເນາະ, ມີຫ້ອງນ້ຳຢູ່ໃນ ແລ້ວກະມີເຮືອນຄົວຢູ່ໃນ, ແຕ່ວ່າຢູ່ນີ້ມັນຊິເປັນຫ້ອງເປົ່າໆເນາະ. ດຽວໃຫ້ເບິ່ງປະມານນີ້ເນາະ, ກະຊິເປັນແອ ຊິມີແອໜ້ອຍໜຶ່ງເນາະ, ແລ້ວກະໂຕະເຮັດວຽກຮົກໆຈັ່ງຊີ້ລະເນາະ, ແລ້ວກະມີຕູ້ໃສ່ເຄື່ອງ ກະມີສານວາງເຄື່ອງເນາະ. ອັນນີ້ກະຊິເປັນແກັດທີ່ກຳລັງຊິມ້ຽນຢູ່ເນາະ, ກະຊິມີເຄື່ອງຮົກໆນີ້ແຫຼະເນາະ, ເພາະວ່າໃກ້ຈະມ້ຽນລະ. ໂອເຄ ແລ້ວກະມີຕຽງໜ້ອຍໜຶ່ງຢູ່ລຸ່ມນີ້ເນາະ. ທີ່ຈິງກະຊິມາໃຫ້ເບິ່ງຫ້ອງນີ້ແຫຼະເນາະ ວ່າຫ້ອງເກົ່ານີ້ມັນເປັນຈັ່ງໃດເນາະ, ເພາະວ່າທີ່ຖ່າຍຜ່ານມາກະບໍ່ເຄີຍເອົາຫ້ອງໃຫ້ເບິ່ງຈັກເທື່ອເນາະ. ຈັ່ງໃດກໍກະເທີນແຫຼະ ຄລິບນີ້ກະ ເພາະວ່າຊິເອົາເຄື່ອງໄປຖິ້ມແດ່ເນາະ, ມັນມີຂີ້ເຫຍື້ອຂີ້ຫຍັງເອົາໄປຖິ້ມ, ກໍເລີຍວ່າຊິເວົ້າເລື່ອງຂອງການຖິ້ມຂີ້ເຫຍື້ອຢູ່ຍີ່ປຸ່ນເນາະ ວ່າມັນເປັນຈັ່ງໃດ. ການຖິ້ມຂີ້ເຫຍື້ອຢູ່ນີ້ເນາະ ຖືວ່າກົດລະບຽບເຂົາເຈົ້າຫຼາຍເນາະ ໃນການຖິ້ມຂີ້ເຫຍື້ອ. ໝາຍເຖິງວ່າຖ້າວ່າເຮົາມາທ່ຽວມາຫຍັງຈັ່ງຊີ້ເນາະ ກະຕ້ອງໄດ້ລະວັງເນາະ ການຖິ້ມຂີ້ເຫຍື້ອ. ແຕ່ວ່າບາງໂຮງແຮມເນາະ ກະອາດຈະດີໄປ ເພາະວ່າເຂົາເຈົ້າຈັດການໃຫ້ເອງ. ເຊັ່ນວ່າເຮົາຖິ້ມຢູ່ໂຮງແຮມ ມັນກະຖິ້ມລວມໄດ້ເນາະ, ແຕ່ວ່າຄົນທີ່ມາຢູ່ນີ້ເນາະ ໝາຍເຖິງເປັນນັກສຶກສາ ຫຼືວ່າຄົນທີ່ມາອາໄສຢູ່ນີ້ເນາະ ຈະຕ້ອງໄດ້ແຍກຂີ້ເຫຍື້ອເນາະ, ເຊິ່ງວ່າເຂົາເຈົ້າແຍກບາງບ່ອນກະສາມປະເພດເນາະ, ບາງບ່ອນກະຫ້າປະເພດ ແຕກຕ່າງກັນເນາະ. ຄືບ່ອນຂ້ອຍຢູ່ນີ້ແມ່ນຈະແຍກສາມປະເພດ, ມັນຂຶ້ນກັບຕົວເມືອງເນາະ, ບາງຕົວເມືອງກະເນັ້ນໜັກອີ່ຫຼີ. ການຖິ້ມກະຕ້ອງໄດ້ຊື້ຖົງຢາງທີ່ວ່າຕາມ convenience store ເນາະ, ເປັນພວກເຊເວັ່ນ ເປັນລໍສັນອີ່ຫຍັງຊີ້ ກະເຂົາຈະມີຂາຍຖົງຢາງສະເພາະໃນການຖິ້ມຂີ້ເຫຍື້ອເນາະ. ເຊັ່ນວ່າຂີ້ເຫຍື້ອເຂົາຈະແບ່ງ ສົມມຸດວ່າສາມປະເພດ ກະຊິມີຂີ້ເຫຍື້ອທີ່ຈູດຕິດໄຟ ຈູດບໍ່ຕິດໄຟບໍ ຫຼືວ່າຂີ້ເຫຍື້ອທີ່ເປັນ ຣີໄຊເຄິລໄດ້ເນາະ, ເຊັ່ນວ່າກະຕຸກນ້ຳ. ກະຕຸກນ້ຳນີ້ກະຊິເປັນ ສົມມຸດຕຸກນ້ຳດື່ມເນາະ, ເວລາທີ່ເຮົາກິນນ້ຳແລ້ວເນາະ ເຮົາຕ້ອງໄດ້ຈີກຖົງຢາງຂ້າງໆມັນອອກກັບຝາມັນ ແລ້ວກະຖິ້ມແຕ່ຕຸກຫັ້ນ ເພາະວ່າຕຸກມັນກະເອົາໄປຣີໄຊເຄິລໄດ້. ສ່ວນອັນອື່ນກະເປັນກະປ໋ອງກະແຍກອີກແບບໜຶ່ງເນາະ, ກະເປັນແກັດເຈ້ຍກະແຍກອີກແບບໜຶ່ງ, ມັນກະຊິຫຍຸ້ງໆຍາກໆແດ່ຈັ່ງຊີ້ເນາະ. ແຕ່ຖາມວ່າ ຖ້າເຮົາບໍ່ແຍກໄດ້ບໍ່? ກະທີ່ຈິງກະໄດ້ຫັ້ນລະເນາະ, ແຕ່ວ່າເຂົາເຈົ້າກະບໍ່ໄປຖິ້ມໃຫ້ເນາະ, ບາງບ່ອນເຂົາເຈົ້າກະປັບໃໝກະມີ, ແຕ່ວ່າເກືອບຈະທຸກບ່ອນແລ້ວເນາະວ່າປັບໃໝ, ເພາະວ່າຄັນເຮົາບໍ່ແຍກໃຫ້ເຂົາເຈົ້າຫັ້ນນະ. ຖືວ່າການຖິ້ມຂີ້ເຫຍື້ອຢູ່ນີ້ກະ ເຂົາເຈົ້າເຮັດເປັນລະບົບລະບຽບຫຼາຍ, ແລ້ວກະເຂົາເນັ້ນເລື່ອງການຮັກສາສິ່ງແວດລ້ອມ. ຖ້າວ່າເອົາໄປໃຊ້ກັບປະເທດເຮົາໄດ້ກະຄືຊິດີເນາະ, ຄືຊິສະອາດ, ເພາະວ່າຍ່າງໄປແຖວຫົນທາງຂອງເຂົາເຈົ້ານີ້ບໍ່ຄ່ອຍເຫັນຂີ້ເຫຍື້ອຖິ້ມຊະຊາຍເນາະ, ບໍ່ເຫັນກອງຂີ້ເຫຍື້ອທີ່ວ່າຂ້າງຖະໜົນ ຂ້າງຫົນທາງຈັ່ງຊີ້ເນາະ, ວ່າເຫັນກອງຂີ້ເຫຍື້ອບໍ່ຄ່ອຍມີເນາະ. ກະຖືວ່າມັນສະອາດດີ ຖ້າເຮັດໄດ້ເນາະ, ເພາະວ່າແຕ່ລະເຮືອນເຂົາເຈົ້າກະເຮັດແບບດຽວກັນເບິດເນາະ, ເຂົາເຈົ້າຊ່ອຍກັນເຮັດ. ຖ້າຊິໃຫ້ຄົນໜຶ່ງມາເຮັດ ສອງຄົນມາເຮັດ ມັນກະຍາກໆເນາະ. ອັນນີ້ກະເຮັດຊ່ອຍກັນ ມັນຈຶ່ງເກີດຜົນ. ມື້ນີ້ກະຊິມີປະມານນີ້ເນາະ, ກະດຽວຂໍໄປພັກຜ່ອນກ່ອນ ເພາະວ່າເມື່ອຍຫຼາຍແລ້ວເນາະມື້ນີ້. ມື້ນີ້ກະວັນສຸກທີ 21 ເດືອນ 6 ເມື່ອຍເບິດມື້ແລ້ວເນາະມື້ນີ້. ກັບມາຈາກແລັບກະມາກຽມມ້ຽນເຄື່ອງ ມ້ຽນຫ້ອງ ໄປຊື້ແກັດມາໃສ່ເຄື່ອງເນາະ, ແລ້ວກະອີກສອງສາມມື້ກະຊິຍ້າຍແຫຼະ. ດຽວຂໍເວລາໄປພັກຜ່ອນກ່ອນເນາະ, ບາຍບາຍ.